ສຸລາແປວ່າເຫຼົ້າ, ດື່ມຄ່ຳເຊົ້າເລັ່ງວັນຕາຍ ເພິ່ນວ່າ. ຄວາມຕາຍນີ້ມັນມາຢູ່ແລ້ວ, ແຕ່ເຮົາໄປເລັ່ງໃຫ້ມັນ, ໄປສະປີດໃຫ້ມັນເນາະ. ມີຢູ່ຫົກທາງເດີ້. ພະພຸດທະເຈົ້າເພິ່ນວ່າ ຖ້າວ່າບຸກຄົນໃດໄປຕົກຢູ່ໃນທັງຫົກ, ໜຶ່ງໃນຫົກກໍຕາມ, ສອງໃນຫົກກໍຕາມ, ສາມໃນຫົກ, ສີ່ໃນຫົກ, ຫ້າໃນຫົກ ຫຼື ຫົກໃນຫົກນີ້ກໍຕາມ, ຊັບສົມບັດຂອງເຂົານັ້ນຈະເສື່ອມໄປເໝືອນເດືອນຄ້າງແຮມ. ມີຫຼາຍກໍຕາມ ມັນຈະເບິດໄປ, ເບິດໄປ. ບໍ່ເຊື່ອລອງເບິ່ງເດີ້. ມີໜຶ່ງໃນຫົກນີ້ກໍຕາມ, ສອງໃນຫົກນີ້ກໍຕາມ. ເອົາ, ຖ້າຢາກຈະເລີນກໍມາເມືອໄປຖາມຜົວເບິ່ງ, ເຮົາຊິປ່ຽນພຶດຕິກຳບໍ່ ຫຼື ຊິເອົາຄືເກົ່າໄປຕໍ່ ຫຼື ຊິພໍສ່ຳນີ້? ເອົາ, ຂໍ້ທີໜຶ່ງຄືການຫຍັງ? ດື່ມນ້ຳເມົາ. ການດື່ມ, ການປະກອບເນືອງໆ ຊຶ່ງການດື່ມນ້ຳເມົາຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດນີ້ ເປັນທາງແຫ່ງຄວາມເສື່ອມແຫ່ງໂພຄະຊັບ. ແລ້ວໂທດຂອງການດື່ມນ້ຳເມົານີ້ມີຫົກຢ່າງພຸ້ນເດ້. ກ່ອນຈະກິນນີ້ຈື່ໄວ້. ໂອ້ຍ, ອາຈານນີ້ຈະໃຫ້ເຂົາຂຽນໃສ່ສະຫຼາກ ໃສ່ແກ້ວມັນຫັ້ນນະ, ໂຕເຍີໆໃສ່. ເຂົາຊິບໍ່ຂຽນດອກ, ເພາະເຂົາຊິບໍ່ໄດ້ຂາຍ. ເຂົາຊິໄປນຳຮ້າຍຜູ້ຂຽນພຸ້ນຊ້ຳແຫຼະ. ມັນເວົ້າສ່ຳນີ້ເຂົາຍັງຊິຈົ່ມແຫຼະ. ເອົາ, ຂໍ້ທີໜຶ່ງນີ້ເດີ້, ຈື່ໄວ້ເດີ້. ໜຶ່ງ, ຄວາມເສື່ອມແຫ່ງຊັບນະ ຂອງຜູ້ດື່ມໄດ້ເຫັນເອງນະ, ເສຍຊັບທັນຕາເຫັນ. ກໍແນ່ນອນເນາະ, ກໍຄືຊິບໍ່ມີບ່ອນໃດທີ່ບໍລິຈາກເຫຼົ້າ ບໍລິຈາກເບຍຕິເນາະ. ກໍຊິມີຢູ່, ແຕ່ວ່າມີໃນມື້ນີ້ມື້ໜ້າເຈົ້າກໍໄດ້ໄປຈ່າຍໃຫ້ເຂົາຄືເກົ່າ, ທາງກົງແລະກໍທາງອ້ອມ, direction ແລະ indirection. Direction ນັ້ນກໍຄືຈົກເງິນໂຕເອງນີ້ໄປຊື້ໃຫ້ເຂົາບໍ ໄປຊື້ນຳເຂົາ. ຊື້ບໍ່ໄດ້ກໍຈື່ຫາອີກເດ້ນະ. ວ່າເຂົາລັອກໄວ້ເດ້, ຈະເບິ່ງປີໃໝ່ນີ້ລະເບິ່ງເດີ້. ຊື້ບໍ່ທັນເຈີນະ, ບໍ່ຢາກດ່າຜູ້ຂາຍ, ເຫຼືອໃຈແຮງ. ໂອ້ຍ, ຜູ້ຂາຍກໍໄດ້ເນາະ, ມີແຕ່ອີ່ຕົນເດ້, ຜູ້ຂາຍນີ້ກໍໄດ້. ເສຍທາງອ້ອມນີ້ນະ, ເຈົ້າຊ່ອຍຂ້ອຍ, ຂ້ອຍຊ່ອຍເຈົ້ານີ້ແຫຼະ. ແມ່ນບໍ່? ເອົາມາລອງໄລ່ເບິ່ງ, ໄລ່ສະເລ່ຍເບິ່ງ. ເຮົາໄລ່ຄ່າວໆເບິ່ງເນາະ. ນາຍຄູຄະນິດມາຢູ່ບໍ່ນີ້? ອາຈານຄະນິດສາດມາຢູ່ບໍ່? ຜູ້ໃດ? ອາຈານຄະນິດສາດ. ລອງຍົກມືເບິ່ງ. ໂອເຄ ໂອເຄ. ໂອ້ ເຈົ້າຄືຊິມີນັກຮຽນທີ່ຢ້ານເຈົ້າເນາະ. ເວົ້ານາຍຄູຄະນິດຕ້ອງເປັນອັນນັ້ນ. ຜູ້ໃດກໍມັກເກງຂາມຫັ້ນນະ, ເປັນຄົນທີ່ໜ້າເກງຂາມເດ້ເນາະ. ເອົາ ເສຍຊັບເນາະ. ເສຍຊັບ ມາລອງມາໄລ່ເບິ່ງວ່າມື້ໜຶ່ງເຮົາກິນນີ້ ມື້ໜຶ່ງເບິດມື້ເທົ່າໃດ? ຍົກຕົວຢ່າງມື້ເທົ່າໃດ? ເອົາ ໄລ່ສະເລ່ຍ ໄລ່ຖິ້ມໆຊະ, ມື້ລະ 10,000 ຊະເນາະ. ບໍ່ໄດ້ອາຈານ ຊັ້ນ ເອົາມື້ລະແສນ ເອົາ. ມື້ລະແສນ 10 ມື້ເທົ່າໃດ ອາຈານຄູຄະນິດ? ລ້ານໜຶ່ງເນາະ. ເດືອນໜຶ່ງເທົ່າໃດ? 3 ລ້ານເນາະ. ປີໜຶ່ງເທົ່າໃດ? 36,500,000. ກໍຊ່ວຍກັນເດ້ແມ່. 40 ປີເທົ່າໃດບາດນີ້? 36,500,000 ນີ້ 40 ປີເທົ່າໃດ? ໜຶ່ງຮ້ອຍເທົ່າໃດ?